ເຈົ້າໜ້າທີ່ຕຳຫຼວດແຂວງບໍລິຄຳໄຊ ບຸກມ້າງກຸ່ມແກ້ງກໍ່ອາຊະຍາກຳທາງໂທລະຄົມ ຫຼືວ່າແກ້ງສະແກມເມີ ໄດ້ຈຳນວນ 130 ຄົນ, ຜູ້ຍິງ 61 ຄົນ, ເຊິ່ງພົບຄົນໄທເປັນສ່ວນໃຫຍ່. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງການປາບປາມແກ້ງສະແກມເມີຢູ່ໃນລາວ, ເຊິ່ງວ່າຕອນນີ້ກຳລັງດຸເດືອດ. ລ່າສຸດໃນວັນທີ 2 ພຶດສະພາ 2026 ກໍຄືມື້ນີ້ ມີການລາຍງານຂ່າວຈາກແຟນເພຈປ້ອງກັນຄວາມສະຫງົບແຂວງບໍລິຄຳໄຊ ກໍຄືວ່າເຈົ້າໜ້າທີ່ແຂວງບໍລິຄຳໄຊໄດ້ບຸກມ້າງກຸ່ມແກ້ງກໍ່ອາຊະຍາກຳທາງໂທລະຄົມ ຫຼືວ່າແກ້ງສະແກມເມີ ເຊິ່ງສາມາດຈັບຜູ້ຕ້ອງຫາໄດ້ທັງໝົດ 130 ຄົນ, ຜູ້ຍິງ 61 ຄົນ. ແຕ່ຈຸດທີ່ໜ້າສົນໃຈກໍຄືພົບຄົນໄທເປັນສ່ວນໃຫຍ່. ໄພຂົ່ມຂູ່ຈາກແກ້ງສະແກມເມີ ຫຼື ອາຊະຍາກຳທາງໂທລະຄົມໄດ້ຂະຫຍາຍຕົວຢ່າງວ່ອງໄວ ແລະ ກາຍເປັນໜຶ່ງໃນໄພຄຸກຄາມທີ່ຮ້າຍແຮງທີ່ສຸດຕໍ່ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳສັງຄົມໃນທົ່ວໂລກ, ລວມທັງ ສປປ ລາວ. ພາຍໃຕ້ການນຳພາຂອງພັກ ແລະ ລັດຖະບານ ສປປ ລາວ ໄດ້ຮັບຮູ້ເຖິງຄວາມອັນຕະລາຍຮ້າຍແຮງຂອງໄພດັ່ງກ່າວ ແລະ ໄດ້ດຳເນີນການແກ້ໄຂຢ່າງຈິງຈັງໃນການປ້ອງກັນ, ຕ້ານ, ສະກັດກັ້ນ ແລະ ແກ້ໄຂຕໍ່ກັບກຸ່ມແກ້ງກໍ່ອາຊະຍາກຳທາງໂທລະຄົມ, ໂດຍສະເພາະກະຊວງປ້ອງກັນຄວາມສະຫງົບ ກໍຄືເຈົ້າໜ້າທີ່ວິຊາສະເພາະທຸກພາກສ່ວນ ໄດ້ເອົາໃຈໃສ່ໃນການຕິດຕາມ, ກວດກາ ແລະ ສະກັດກັ້ນ ກຸ່ມແກ້ງອາຊະຍາກຳທາງໂທລະຄົມ ຫຼືວ່າສະແກມເມີ ທີ່ເຄື່ອນໄຫວຜິດກົດໝາຍຢູ່ ສປປ ລາວ. ພາຍຫຼັງໄດ້ຮັບທິດຊີ້ນຳຈາກຄະນະພັກ, ຄະນະກອງບັນຊາການ ປກສ ແຂວງບໍລິຄຳໄຊ, ວັນທີ 19 ພຶດສະພາ 2026 ທີ່ຜ່ານມາ, ເຈົ້າໜ້າທີ່ວິຊາສະເພາະຫ້ອງຕຳຫຼວດ ໄດ້ສົມທົບກັບເຈົ້າໜ້າທີ່ວິຊາສະເພາະຫ້ອງສັນຕິບານ, ຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ກອງພັນປ້ອງກັນເຄື່ອນທີ່ ປກສ ແຂວງບໍລິຄຳໄຊ ໄດ້ລົງກວດຄົ້ນສະຖານທີ່ຕົກເປັນບ່ອນຕ້ອງສົງໄສວ່າມີການເຄື່ອນໄຫວກໍ່ອາຊະຍາກຳທາງໂທລະຄົມ ຫຼືວ່າແກ້ງສະແກມເມີ ຢູ່ຕົວແທນຈຳໜ່າຍຫວຍ, ບ້ານພັກ ແລະ ໂຮງແຮມ ຈຳນວນສີ່ແຫ່ງຢູ່ເມືອງປາກຊັນ ແຂວງບໍລິຄຳໄຊ. ຜ່ານການຈັດຕັ້ງປະຕິບັດກວດກາຂອງເຈົ້າໜ້າທີ່ ພົບເຫັນກຸ່ມຄົນບໍ່ດີຈຳນວນດັ່ງກ່າວ ເຄື່ອນໄຫວກໍ່ອາຊະຍາກຳທາງໂທລະຄົມ ຫຼືວ່າແກ້ງສະແກມເມີແທ້. ເຈົ້າໜ້າທີ່ວິຊາສະເພາະກອງບັນຊາການ ປກສ ແຂວງບໍລິຄຳໄຊ ຈຶ່ງໄດ້ພ້ອມກັນກັກຕົວກຸ່ມຄົນດັ່ງກ່າວຈຳນວນ 130 ຄົນ, ຍິງ 61 ຄົນ. ໃນນັ້ນເປັນຄົນສັນຊາດໄທ 112 ຄົນ, ຍິງ 52 ຄົນ, ສັນຊາດມຽນມາໜຶ່ງຄົນເປັນຜູ້ຍິງ ແລະ ຄົນສັນຊາດລາວ 17 ຄົນ, ຍິງແປດຄົນ. ພ້ອມເຄື່ອງຂອງກາງປະເພດຄອມພິວເຕີຕັ້ງໂຕະ, ໂນ້ດບຸກ, ໂທລະສັບຈຳນວນຫຼາຍລາຍການ ແລະ ເງິນຈຳນວນໜຶ່ງ ເພື່ອມາດຳເນີນຄະດີຕາມລະບຽບກົດໝາຍ. ຈາກນັ້ນເຈົ້າໜ້າທີ່ວິຊາສະເພາະຈຶ່ງໄດ້ກັກຕົວພວກຜູ້ກ່ຽວ ພ້ອມທັງອາຍັດຊັບຈຳນວນດັ່ງກ່າວ ເພື່ອໄວ້ເປັນຫຼັກຖານ ແລະ ດຳເນີນການສືບສວນສອບສວນພວກຜູ້ກ່ຽວຕາມລະບຽບກົດໝາຍຢ່າງເຂັ້ມງວດ. ປັດຈຸບັນຄະດີດັ່ງກ່າວຍັງຢູ່ໃນຂັ້ນຕອນຂອງການສືບສວນສອບສວນຫາກຸ່ມແກ້ງພັກພວກຮ່ວມຂະບວນການມາດຳເນີນຄະດີຕາມລະບຽບກົດໝາຍຂັ້ນຕໍ່ໄປຢ່າງເຂັ້ມງວດ. ສ່ວນຕົວແທນຈຳໜ່າຍຫວຍ, ບ້ານພັກ, ໂຮງແຮມ, ທາງເຈົ້າໜ້າທີ່ໄດ້ສຶກສາອົບຮົມ, ກ່າວເຕືອນ ແລະ ເຮັດບົດບັນທຶກ. ຫາກພວກຜູ້ກ່ຽວຍັງອຳນວຍຄວາມສະດວກໃຫ້ກຸ່ມແກ້ງກໍ່ອາຊະຍາກຳທາງໂທລະຄົມ ຫຼືວ່າກຸ່ມຄົນບໍ່ດີເຂົ້າພັກເຊົາ ຫຼື ເຄື່ອນໄຫວຜິດກົດໝາຍ, ທາງເຈົ້າໜ້າທີ່ຈະໄດ້ດຳເນີນຄະດີກັບພວກຜູ້ກ່ຽວຕາມລະບຽບກົດໝາຍ. ຕໍ່ກັບເຫດການດັ່ງກ່າວ, ເຈົ້າໜ້າທີ່ກອງບັນຊາການ ປກສ ແຂວງບໍລິຄຳໄຊ ຈຶ່ງຮຽກຮ້ອງມາຍັງພໍ່ແມ່ປະຊາຊົນ ແລະ ທຸກພາກສ່ວນໃນສັງຄົມ ທີ່ນຳໃຊ້ສື່ສັງຄົມອອນລາຍໃຫ້ມີສະຕິລະວັງຕົວ ເພື່ອບໍ່ຕົກເປັນເຫຍື່ອຂອງກຸ່ມແກ້ງດັ່ງກ່າວ. ເປັນຕົ້ນແມ່ນການຊັກຊວນລົງທຶນທີ່ມີຜົນກຳໄລສູງ, ການຫຼິ້ນເກມອອນລາຍ ແລະ ການລົງທະບຽນເບີໂທລະສັບ ແລະ ຮູບແບບອື່ນໆ. ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມໃຫ້ມີສ່ວນຮ່ວມປະກອບສ່ວນເຂົ້າໃນການຕ້ານ, ສະກັດກັ້ນບັນຫາດັ່ງກ່າວ. ຫາກພົບເຫັນບ່ອນລີ້ຊ່ອນຂອງກຸ່ມແກ້ງດັ່ງກ່າວ ໃຫ້ລາຍງານຕໍ່ກັບເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ ເພື່ອພ້ອມກັນຕ້ານສະກັດກັ້ນ, ແນໃສ່ເຮັດໃຫ້ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ. ແລະ ທີ່ຜ່ານໄປກໍຈະເປັນການລາຍງານຂ່າວຈາກແຟນເພຈປ້ອງກັນຄວາມສະຫງົບແຂວງບໍລິຄຳໄຊ, ເຊິ່ງວ່າຕອນນີ້ການປາບປາມແກ້ງສະແກມເມີຢູ່ໃນລາວຖືວ່າກຳລັງດຸເດືອດ ແລະ ກໍຕ້ອງຍົກໃຫ້ສະແກມເມີໄທເປັນທີໜຶ່ງ, ເພາະວ່າໃນຕອນນີ້ເຮົາກໍຕ້ອງຍອມຮັບເລີຍວ່າສະແກມເມີໄທມາຕັ້ງຖານຢູ່ໃນລາວນີ້ຫຼາຍແຫ່ງ. ສັງເກດໄດ້ຈາກການຈັບກຸມແຕ່ລະຄັ້ງ, ບໍ່ວ່າຈະຢູ່ໃນແຂວງສະຫວັນນະເຂດ ມີການຈັບກຸມຄົນໄທເນາະ 100 ກວ່າຄົນ ແລະ ກໍຖືກສົ່ງຕົວໄປດຳເນີນຄະດີຢູ່ທີ່ປະເທດໄທມື້ນີ້ເນາະ ວັນທີ 22 ພຶດສະພາ 2026 ນີ້. ແລະ ມື້ວານນີ້ ວັນທີ 21 ພຶດສະພາ 2026 ທາງການລາວກໍໄດ້ສົ່ງຕົວຜູ້ຕ້ອງຫາທີ່ມີຄວາມຜິດໃນຖານລັກລອບເປີດເວັບພະນັນອອນລາຍທີ່ເປັນຄົນໄທຈຳນວນ 300 ກວ່າຄົນ ສົ່ງຕົວໄປດຳເນີນຄະດີຢູ່ທີ່ປະເທດໄທເຊັ່ນກັນ. ແລະ ໃນມື້ນີ້ລ່າສຸດເນາະ ຢູ່ທີ່ແຂວງບໍລິຄຳໄຊ ໃນວັນທີ 22 ນີ້ນະ ສາມາດຈັບກຸມຜູ້ຕ້ອງຫາທີ່ເປັນຄົນໄທໄດ້ 100 ກວ່າຄົນອີກ. ກໍຕ້ອງຍອມຮັບເລີຍວ່າຄົນໄທນີ້ມາທີໜຶ່ງເນາະ. ເມື່ອກ່ອນຄິດວ່າແກ້ງຈີນເປັນທີໜຶ່ງ, ແຕ່ວ່າໃນຕອນນີ້ມາເບິ່ງຈາກຜົນງານການຈັບກຸມແລ້ວ ຄົນໄທຫຼາຍກວ່າໝູ່ເນາະ. ເຊິ່ງກໍຕ້ອງຍອມຮັບເລີຍວ່າຂະບວນການນີ້ມັນແຕກມາຈາກປະເທດກຳປູເຈຍເນາະ, ເພາະວ່າໃນຊ່ວງທີ່ຜ່ານມາ ກຳປູເຈຍເຂົາເຈົ້າກໍຈິງຈັງໃນການປາບປາມແກ້ງສະແກມເມີ ແລະ ກໍຖືວ່າດຸເດືອດ ແລະ ກໍໜັກໜ່ວງທ່ານຜູ້ຊົມ, ເຮັດໃຫ້ແກ້ງສະແກມເມີນີ້ທົນຢູ່ບໍ່ໄດ້ ແລ້ວກໍແຕກຮັງອອກມາ. ບາງກຸ່ມກໍຍ້າຍມາຢູ່ທີ່ ສປປ ລາວ ແລ້ວກໍຕັ້ງດ່ານ, ສຸດທ້າຍກໍບໍ່ລອດຄືກັນ, ເພາະວ່າຕຳຫຼວດລາວກໍຈິງຈັງໃນການປາບປາມແກ້ງສະແກມເມີຢູ່ໃນຕອນນີ້ ຢ່າງທີ່ເຮົາເຫັນກັນຢູ່. ແຕ່ແນວໃດກໍຕາມ ກໍຕ້ອງຂໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທຸກພາກສ່ວນໃນການປະຕິບັດໜ້າທີ່, ຂໍໃຫ້ລະມັດລະວັງຕົວເນາະ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມມາຕິດຕາມອີກໜຶ່ງຂ່າວ, ເຈົ້າໜ້າທີ່ເມືອງນອງເນາະ ໄດ້ປ່ອຍລິ້ນຄືນສູ່ທຳມະຊາດຈຳນວນ 6 ກິໂລກຣາມ. ອີງຕາມການລາຍງານຂ່າວຂອງແຟນເພຈໜັງສືພິມລາວພັດທະນາ ໃນວັນທີ 21 ພຶດສະພາ 2026 ເມືອງນອງ ແຂວງສະຫວັນນະເຂດ ໄດ້ທຳການປ່ອຍສັດປ່າຫວງຫ້າມປະເພດລິ້ນຈຳນວນສາມໂຕ. ໃນນັ້ນ ລິ້ນສອງໂຕມີນ້ຳໜັກໂຕລະ 2 ກິໂລກຣາມ ແລະ ລູກລິ້ນນ້ຳໜັກ 700 ກຣາມ, ລວມນ້ຳໜັກທັງໝົດ 6 ກິໂລກຣາມ ກັບຄືນສູ່ປ່າທຳມະຊາດ. ກ່ອນຈະປ່ອຍລິ້ນກັບຄືນສູ່ທຳມະຊາດ, ເພິ່ນໄດ້ຈັດພິທີທາງສາສະໜາກ່ອນ. ສັດດັ່ງກ່າວແມ່ນໄດ້ມາຈາກປະຊາຊົນທີ່ໄປຊອກຢູ່ຫາກິນຕາມທຳມະຊາດ, ມີພົນລະເມືອງດີໄປໄຖ່ເອົານຳ ແລ້ວເອົາມາມອບໃຫ້ກັບພາກສ່ວນທີ່ກ່ຽວຂ້ອງ ເພື່ອນຳໄປປ່ອຍຄືນສູ່ທຳມະຊາດ, ເພາະເປັນປະເພດສັດຫວງຫ້າມທີ່ໃກ້ຈະສູນພັນ. ການປ່ອຍສັດປ່າໃນຄັ້ງນີ້ ນຳໂດຍທ່ານ ບົວລົມ ອິນທີທະວົງ ປະທານກຳມະການປົກຄອງເມືອງນອງ, ທ່ານ ສາຄຳ ກຽດຕະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ, ມີອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ເຊິ່ງໃນຊ່ວງສອງສາມວັນກ່ອນ ທ່ານຜູ້ຊົມເນາະ, ຂ້າພະເຈົ້າກໍໄດ້ເລື່ອນໂຊຊຽວໄປເຫັນມີການປະກາດຂາຍລິ້ນຜ່ານໂຊຊຽວມີເດຍ, ຊຶ່ງມັນເປັນສິ່ງທີ່ຜິດກົດໝາຍເນາະ ແລະ ກໍມີໂທດທາງອາຍາດ້ວຍ. ສຳລັບປະຊາຊົນຄົນໃດທີ່ຍັງບໍ່ຮູ້ກໍຄວນສຶກສາເອົາໄວ້ເນາະທ່ານຜູ້ຊົມ. ຈັ່ງໃດກໍຕາມ ຊ່ວຍກັນປົກປັກຮັກສາ ແລະ ກໍສະກັດກັ້ນການຄ້າສັດປ່າຫວງຫ້າມທີ່ໃກ້ຈະສູນພັນ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວ. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນ, ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ ເຊົ້າ ສາຍ ກາງວັນ ເຢັນ ເກາະຕິດທຸກເຫດການ ນຳສະເໜີ ໃຫ້ທຸກທ່ານໄດ້ເຫັນ ໂປດກົດຕິດຕາມ.